ຢູ່ບ່ອນນີ້ແມ່ນຕະຫຼາດລາວຈະເລີນ. ຢູ່ບ່ອນນີ້ນະ ຂອງຂາຍ ຂອງຢູ່ຂອງກິນນະຫຼາຍແຮງ. ດຽວຈະພາເຂົ້າໄປເບິ່ງທາງໃນ. ຖ້າໃຜມາສະຫວັນນະເຂດ ເຈນແນະນຳບ່ອນນີ້ເລີຍ ແນວຢູ່ແນວກິນຫຼາຍແຮງ. ບ່ອນນີ້ນະ ເພິ່ນຈະເອີ້ນວ່າລາວຈະເລີນ ຄ້າຍໆຄືຖະໜົນຄົນເດີນ ແລ້ວກະຕະຫຼາດນັດກາງຄືນຈັ່ງຊີ້ຫັ້ນນະ. ແລະບ່ອນນີ້ກະເປັນຈຸດເຊັກອິນສຳລັບໃຜທີ່ມາສະຫວັນນະເຂດ. ບ່ອນນີ້ຈະເອີ້ນວ່າລາວຈະເລີນກາເດັນ ແລ້ວກະມີຮ້ານອາຫານພ້ອມ ບ່ອນຖ່າຍຮູບງາມໆ. ສວນບ່ອນນີ້ຄືຊິແມ່ນເພິ່ນຫາກະເປີດ ເພາະວ່າຕອນນັ້ນນະ ເຈນມາສະຫວັນນະເຂດ ເຈນກະຍັງບໍ່ເຫັນ ເພາະວ່າມາເທື່ອນີ້ນະ ອ້າວ ແບບຍາມກາງຄືນນະ ມີຖະໜົນຄົນເດີນ ມີບ່ອນໃຫ້ແບບຍ່າງຫຼິ້ນແຄມຂອງຈັ່ງຊີ້ຫັ້ນນະ. ສຳລັບພີ່ໆທີ່ຢູ່ຝັ່ງໄທ ຫຼືວ່າຢູ່ຝັ່ງລາວ ຢູ່ຕ່າງແຂວງຊີ້ນະ ຢາກມາທ່ຽວສະຫວັນນະເຂດ ເຈນແນະນຳບ່ອນນີ້ເລີຍ. ມາຊ່ວງປະມານ 4 ໂມງເຄິ່ງເຖິງ 5 ໂມງ ແລ້ວເຮົາກະຍ່າງແບບຍ່າງຫຼິ້ນໃນຫັ້ນນະ ແຖວໆນັ້ນ ແລ້ວກະກິນເຂົ້າແລງຢູ່ບ່ອນນັ້ນພ້ອມ. ບັນຍາກາດດີໆ ຍາມມື້ແລງນະ. ໂຮງແຮມທີ່ເຈນມາພັກຊື່ວ່າໂຮງແຮມແສນສະບາຍໃໝ່ເດີ ຢູ່ໃກ້ໆກັບລາວຈະເລີນເລີຍ ຍາມມື້ແລງຫັ້ນນະ. ແລະຍາມມື້ເຊົ້ານະ ໃຜຕື່ນເຊົ້າມາແລ້ວກະມາຊື້ເຂົ້າຈີ່ປາເຕຢູ່ບັ້ງທາງໜ້າອັນບ່ອນໂຮງແຮມນະກະໄດ້. ເພິ່ນກະຈະມີເຂົ້າຈີ່ປາເຕຂາຍຕອນເຊົ້າເປັນອາຫານເຊົ້າພ້ອມ. ແຕ່ວ່າເຈນນະໄປຕະຫຼາດ ເຈນກະເລີຍແບບກິນເຂົ້າມາແຕ່ຕະຫຼາດ ກະເລີຍບໍ່ໄດ້ກິນເຂົ້າຈີ່ປາເຕ ກະເລີຍບໍ່ໄດ້ມີຄລິບເຂົ້າຈີ່ປາເຕມາໃຫ້ເບິ່ງ. ແນວຢູ່ແນວກິນກະຄືຫຼາຍແຮງ ລາຄາກະຄືກັນກັບອັນ ຖ້າປຽບທຽບກັບເງິນບາດກະໃກ້ຄຽງກັບທາງຝັ່ງໄທ ແຕ່ຖ້າເງິນກີບກະຄ່ອນຂ້າງທີ່ຈະສູງແດ່ຈັກໜ້ອຍ. ຫຼັງຈາກທີ່ພາກັນກິນເຂົ້າແລ້ວ ແລ້ວກະມາຍ່າງມາກະເລີຍມາເຫັນເຂົາເຈົ້າລົງອັນຫຼິ້ນອັນນີ້ຫັ້ນນະ ຫຼິ້ນກຸ້ງໄກ່ນ້ຳເຕົ້າ ປູຫັ້ນເດ ກົບຂຽດຫັ້ນນະ. ຕັ້ງແຕ່ຍັງນ້ອຍໆນະມັກຫຼິ້ນ ແລະເຂົາເຈົ້າມາອັນຫຼິ້ນຢູ່ໃນງານບຸນ ງານບຸນ ຖ້າເປັນບຸນບ້ານໃດນະ ເຂົາເຈົ້າຈະມີອັນນີ້ແຫຼະ ຫຼິ້ນນ້ຳເຕົ້າປູນີ້ແຫຼະ. ນີ້ເຈນກະລົງ ແລະໄດ້ເງິນມາພ້ອມ ລົງຕາໜຶ່ງ 5,000 ກີບ ກະປະມານ 7 ບາດໄທເດີ. ນີ້ເຫັນບໍ່ ຝັ່ງນັ້ນກະຈະເປັນຝັ່ງມຸກດາຫານໃດ໋. ຫຼັງຈາກທີ່ພາກັນກິນເຂົ້າ ແລ້ວກະສ່ຽງໂຊກບາງຢ່າງນີ້ມາແລ້ວ ແລ້ວກະທາງຂ້າງໆກະຈະມີລານພະຍານາກ ເຮົາກະຊິມາຂໍພອນພະຍານາກ ໃຫ້ເຮົາແບບວ່າມີແຕ່ຄວາມສຸກຄວາມຈະເລີນ ມີແຕ່ໂຊກແຕ່ລາບເດີ. ນີ້ເປັນລານພະຍານາກ ເພິ່ນກະໃກ້ຈະປິດແລ້ວແຫຼະ. ເຈນມາແລ້ວກະພໍດີມາໄຫວ້ຄາວໜຶ່ງ ເພິ່ນກະປິດຮ້ານບ່ອນນີ້ ຮ້ານບ່ອນທີ່ຂາຍເຄື່ອງໄຫວ້ຫັ້ນນະ ເພິ່ນກະປິດຮ້ານ ເຮົາກະກາບໄຫວ້ຂໍພອນ ຂໍໃຫ້ຖືກເລກຫົກໂຕ. ເອົ້າ